ສະບາຍດີ, ມາພົບກັບຂ້າພະເຈົ້າ ອາລິງ ໄຊຍະວົງສາເນາະ. ມື້ນີ້ຂ້າພະເຈົ້າເອງກະໄດ້ເກັບເອົາຂໍ້ມູນ ແລະ ລວບລວມເອົາຂໍ້ມູນເນາະ ກ່ຽວກັບເລື່ອງຂອງຄວາມສຸກ ແລະ ຄວາມສຳເລັດນັ້ນເອງເນາະ. ເຊິ່ງມື້ນີ້ປະເດັນຫຼັກໆກະຄືຈະມາເວົ້າກ່ຽວກັບເລື່ອງຂອງຄຸນນະທຳນຳຊີວິດເນາະ. ທ່ານອາດຈະເຄີຍໄດ້ຍິນຄຳນີ້ແຕ່ໃດໆມາ, ແຕ່ມັນກະຍັງເປັນຄຳທີ່ຊົງພະລັງ ແລະ ເປັນຄຳທີ່ເອີ້ນວ່າເປັນຄວາມຈິງເນາະ. ສະນັ້ນແລ້ວເນາະ ຖ້າວ່າມື້ນີ້ ສິ່ງທີ່ຂ້າພະເຈົ້າຈະມາແບ່ງປັນມື້ນີ້ ຂ້າພະເຈົ້າເຊື່ອວ່າເປັນປະໂຫຍດກັບທຸກທ່ານທຸກຄົນແນ່ນອນເລີຍເນາະ. ເພາະວ່າຄວາມສຳເລັດທີ່ຈະສ້າງຄວາມສຸກໄດ້ນະ ຕ້ອງເປັນຄວາມສຳເລັດທີ່ມີຄຸນນະທຳນັ້ນເອງເນາະ. ເພາະວ່າເຮົາອາດຈະເຄີຍເຫັນວ່າ ເຮົາເຫັນຫຼາຍຄົນທີ່ເຂົາປະສົບຜົນສຳເລັດ, ເຂົາລ່ຳລວຍ, ມີຄົບທຸກຢ່າງ, ມີເງິນ, ມີເຮືອນ, ມີລົດ, ມີທຸກຢ່າງເລີຍນະ. ແຕ່ສິ່ງທີ່ເຂົາຂາດສິ່ງດຽວນັ້ນກໍຄືຄວາມສຸກນັ້ນເອງເນາະ. ເຮົາອາດຈະເຫັນຫຼາຍເນາະ ຄົນທີ່ແບບນີ້. ແລ້ວເຮົາກໍຍັງເຫັນຄົນອີກປະເພດໜຶ່ງທີ່ເຂົາແບບປະສົບຜົນສຳເລັດໃນຊີວິດນະ, ໜ້າຕາສະຫງ່າ, ຜິວພັນຜ່ອງໃສເນາະ, ຈິດໃຈກໍແຈ່ມໃສປະມານນີ້ ແລະ ກໍເປັນທີ່ຍອມຮັບຂອງສັງຄົມ, ຂອງຄອບຄົວ ແລະ ກໍຂອງຫຼາກຫຼາຍຄົນດ້ວຍກັນເນາະ, ມີຄວາມສຸກອີກພ້ອມ. ສະນັ້ນຄືຄົນປະເພດທີສອງທີ່ເຮົາເຫັນຄົນສຳເລັດນີ້ ທີ່ເຂົາສ້າງຄວາມສຳເລັດ ແລະ ມີຄວາມສຸກໄດ້ນີ້ ຄືເຂົາເປັນຄົນໜຶ່ງທີ່ມີຄຸນນະທຳໃນການສ້າງຊີວິດ ແລະ ໃນການດຳລົງຊີວິດເນາະ. ແລ້ວມື້ນີ້ປະເດັນທີ່ຂ້າພະເຈົ້າຈະມາເວົ້າກໍຄືເລື່ອງຂອງຫຼັກຄິດ ຫຼືວ່າອຸດົມການຂອງຄົນທີ່ເຂົາມີຄຸນນະທຳນະ, ເຂົາຍຶດໝັ້ນໃນອຸດົມການແບບໃດເນາະ. ກໍມີຄຳທີ່ເຂົາບອກວ່າ ອຸດົມການທີ່ດີຈະນຳພາສ້າງຄວາມສາມັກຄີທີ່ແໜ້ນແຟ້ນ ແລະ ກໍສ້າງຄວາມສຳເລັດ, ຄວາມສຸກໃຫ້ກັບຊີວິດ. ແລ້ວມື້ນີ້ນະ ຂ້າພະເຈົ້າຈະພາທຸກທ່ານທຸກຄົນເນີ້ຍໄປຮູ້ເລີຍວ່າ ຄົນທີ່ເຂົາຈະມີຄວາມສຸກ, ຮູ້ສຶກໝັ້ນຄົງ ແລະ ກະເປັນທີ່ຍອມຮັບຂອງສັງຄົມນີ້ ເຂົາເຈົ້າມີອຸດົມການແບບໃດ. ດຽວມື້ນີ້ເຮົາໄປຮູ້ກັນເລີຍ ແລະ ໄປຟັງກັນເລີຍ. ອຸດົມການຂໍ້ທຳອິດເລີຍເນາະ, ຖ້າວ່າມື້ນີ້ ການທີ່ເຮົາຊິສ້າງຄວາມສຳເລັດທີ່ແບບສະຫງ່າງາມ ແລະ ກະໄວ ແລະ ເປັນທີ່ໜ້າພໍໃຈທັງເຮົາ ແລະ ກະເພື່ອນຮ່ວມງານ, ສິ່ງທຳອິດທີ່ເຮົາຕ້ອງຍຶດໝັ້ນເລີຍກໍຄືຄວາມສາມັກຄີນັ້ນເອງເນາະ. ເພາະວ່າມື້ນີ້ເຮົາຊິເຮັດອີ່ຫຍັງກໍແລ້ວແຕ່ ຖ້າເຮົາບໍ່ມີຄຳວ່າຄວາມສາມັກຄີຂຶ້ນໜ້າເນີ້ຍ ມັນກໍຍາກເນາະທີ່ຈະເຮັດໃຫ້ວຽກງານ ແລະ ເປົ້າໝາຍຂອງເຮົາລຸລ່ວງໄປດ້ວຍດີເນາະ. ຖ້າວ່າເຮົາເປັນນັກສຶກສາ ຍົກຕົວຢ່າງ ເວລາທີ່ເຮົາທຳຄວາມສະອາດຫ້ອງຮຽນ, ຄົນໃນຫ້ອງຮຽນສົມມຸດນະ ມີ 30 ຄົນ, ຖ້ານັບຈາກຄະນະຫ້ອງຫາສະມາຊິກໃນຫ້ອງນະ, ຖ້າວ່າເກີດຄວາມສາມັກຄີໃນການອະນາໄມ, ຜູ້ໜຶ່ງຈັບຟອຍມາກວາດ, ຜູ້ໜຶ່ງຈັບກະຄຸນ້ຳມາຖູ, ອີກຜູ້ໜຶ່ງກໍເຮັດແຕ່ລະຢ່າງຢາຍກັນໄປ, ຄົນ 30 ຄົນອາດຈະໃຊ້ເວລາບໍ່ຮອດ 10 ນາທີ, ການທຳຄວາມສະອາດກໍຈະສຳເລັດໄປດ້ວຍດີ. ອັນນີ້ມັນບົ່ງບອກວ່າຄວາມສາມັກຄີເປັນຈຸດເກີດຂອງຄວາມສຳເລັດເນາະ. ແລ້ວຖ້າວ່າເຮົາເຮັດຫຍັງກໍແລ້ວແຕ່, ຖ້າວ່າຂາດຄວາມສາມັກຄີ ໃນຫ້ອງເຮົາມີ 30 ຄົນ, ແຕ່ວ່າຜູ້ໜຶ່ງແຊັດໂທລະສັບຫຼິ້ນ, ຜູ້ໜຶ່ງຫຍອກກັນຫຼິ້ນ, ຄົນທີ່ເຮັດວຽກທຳຄວາມສະອາດໃນຫ້ອງມີພຽງແຕ່ຄະນະຫ້ອງ ຫຼືວ່າສອງສາມຄົນເທົ່ານັ້ນ, ມັນກໍຈະເຮັດໃຫ້ການທຳຄວາມສະອາດຂອງຫ້ອງເຮົານະ, ຫ້ອງຮຽນບໍ່ສາມາດທີ່ຈະ, ອາດຈະໃຊ້ເວລາດົນເນາະ ແລະກະເກີດຈັ່ງໃດລະ, ເກີດຄວາມທີ່ແບບ ລະຫວ່າງທີມກໍຈະເກີດຂໍ້ຂັດແຍ່ງ ແລະ ຮູ້ສຶກບໍ່ພໍໃຈເນາະ, ມັນກໍຈະບໍ່ເກີດຄວາມສຸກແນ່ນອນນະ, ຈະສົ່ງຜົນເສຍເຖິງຫຼາຍໆຢ່າງອີກດ້ວຍເນາະ, ເຮັດໃຫ້ເປົ້າໝາຍສຳເລັດຊ້ານັ້ນເອງ. ບໍ່ວ່າແຕ່ຢູ່ຫ້ອງຮຽນ, ທຸກໆໜ້າວຽກ, ຖ້າວ່າຂາດຄວາມສາມັກຄີ ມັນກໍຈະບໍ່ສາມາດທີ່ຈະເຮັດໃຫ້ສຳເລັດໄດ້ໄວເນາະ. ຫຼືວ່າຖ້າເຮົາເປັນຄົນໜຶ່ງທີ່ບໍ່ມີຄວາມສາມັກຄີຢູ່ໃນໂຕເຮົາ, ເວລາໄປຮ່ວມງານກັບໃຜ ກໍຈະບໍ່ມີໃຜຢາກຈະຮ່ວມງານກັບເຮົາ. ສະນັ້ນມື້ນີ້ເຮົາຕ້ອງເປັນຄົນໜຶ່ງທີ່ມີຄວາມສາມັກຄີ, ບໍ່ວ່າຈະເຮັດຫຍັງກໍຕາມ. ໂອເຄ, ອຸດົມການຂໍ້ຕໍ່ມາເນາະ, ຄົນສຳເລັດທຸກຄົນນະ ເຂົາຈະເປັນຜູ້ໜຶ່ງທີ່ມັກສະໜັບສະໜູນເລື່ອງລາວດີໆເນາະ ຫຼືວ່າທັກສະດີໆ ຂ່າວດີໆ ໃຫ້ກັບຜູ້ອື່ນເນາະ, ໃຫ້ກັບທີມງານ, ໃຫ້ກັບເພື່ອນຮ່ວມງານ ແລະ ທຸກຄົນ. ເຂົາຈະມັກເກັບເອົາສິ່ງທີ່ດີໆນະໄປສົ່ງຕໍ່, ຢ່າງເຊັ່ນວ່າຄວາມຮູ້ໃໝ່ໆ, ເລື່ອງລາວທີ່ຕື່ນເຕັ້ນ ເຊິ່ງເປັນເລື່ອງບວກ, ເຂົາຈະມັກເອົາໄປສົ່ງຕໍ່ນະ. ແຕ່ຄົນລົ້ມເຫຼວ ຫຼືວ່າຄົນທີ່ບໍ່ປະສົບຜົນສຳເລັດ ຄືມັກຈະໄປໂຟກັສ ແລະ ຕື່ນເຕັ້ນກັບເລື່ອງລົບຫຼາຍກວ່າ. ເວລາມັກເອົາເລື່ອງຂອງບໍ່ດີຂອງຄົນນັ້ນໄປເວົ້າກັບຄົນນີ້, ມັກເອົາເລື່ອງບໍ່ດີຂອງຄົນນີ້ໄປເວົ້າກັບຄົນນັ້ນ. ອັນນັ້ນຄືເປັນນິໄສຂອງຄົນທີ່ລົ້ມເຫຼວເນາະ. ແຕ່ສຳລັບຄົນສຳເລັດນີ້ ຖາມວ່າໃນຊີວິດເຂົາມີເລື່ອງທີ່ແບບມີຂ່າວຮ້າຍບໍ່, ມີອຸປະສັກບໍ່? ເຂົາກໍມີ, ແຕ່ເຂົາຈະບໍ່ເວົ້າເນາະ, ແຕ່ເຂົາຈະເລືອກເວົ້າແຕ່ສິ່ງທີ່ມັນເປັນປະໂຫຍດ ແລະ ຊິເຮັດໃຫ້ມີກຳລັງໃຈ, ມີໄຟ ເພື່ອທີ່ຈະເອົາເລື່ອງດີໆນີ້. ເວລາເຮົາເອົາສິ່ງດີໄປບອກກັບຄົນອື່ນ, ຄົນອື່ນເຂົາຈະຮູ້ສຶກດີເນາະ, ທີມງານຈະຮູ້ສຶກດີ. ຖ້າເຮົາເຮັດວຽກເປັນທີມ, ຖ້າໃນທີມເຮົາມີຄວາມຄິດດີ, ຮູ້ສຶກດີ, ມີກຳລັງໃຈ, ມັນກໍຈະເຮັດໃຫ້ທຸກຄົນນີ້ມີພະລັງໃນການອອກໄປເຮັດວຽກເນາະ, ຈະສາມາດສ້າງຄວາມຝັນ ແລະ ເປົ້າໝາຍໃຫ້ເປັນຈິງນັ້ນເອງເນາະ. ອັນນີ້ຄືອຸດົມການທີ່ສຳຄັນທີ່ສຸດເລີຍທຸກທ່ານ. ອຸດົມການຂໍ້ຕໍ່ມາເນາະ ຖືວ່າເປັນສິ່ງທີ່ສຳຄັນອີກເນາະ, ເພາະວ່າຂໍ້ນີ້ເພິ່ນບອກວ່າ ຢືນຢັດດ້ວຍຂາຂອງຕົນເອງເນາະ, ຕົນເປັນທີ່ເພິ່ງແຫ່ງຕົນນະ. ຄືບົນພື້ນຖານການສ້າງຊີວິດ ຫຼືວ່າການສ້າງຄວາມສຳເລັດອີ່ຫຍັງຈັກຢ່າງນີ້ນະ, ບໍ່ມີໃຜມາສ້າງແທນເຮົາໄດ້ເນາະ. ສະນັ້ນຄືເຮົາຕ້ອງເປັນຕົວເອງ, ເປັນຕົວຂອງເຮົາເອງ ແລະ ເຮົາຕ້ອງຢືນຢັດໃນສິ່ງທີ່ເຮົາເລືອກນະ, ບໍ່ວອກແວກກັບເສັ້ນທາງທີ່ຕົວເອງເລືອກນະ. ຖ້າວ່າມື້ນີ້ນະ, ຖ້າວ່າເຮົາຕັດສິນໃຈເຮັດຫຍັງຈັກຢ່າງເນາະ, ເຮົາຕ້ອງໄປໃຫ້ສຸດ ແລະ ເຮັດສຸດໆ, ເຮັດຈົນມັນເຖິງໃຫ້ຮອດເປົ້າໝາຍເນາະ. ບໍ່ວອກແວກກັບສິ່ງທີ່ຄົນອື່ນມາເວົ້າວ່າແນວນັ້ນ, ມາເວົ້າແນວນີ້ເນາະ. ຄືຄວາມຈິງແລ້ວນະ, ທຸກອາຊີບ ຫຼືວ່າທຸກວຽກງານດີເບິດ, ບໍ່ຈຳເປັນຕ້ອງເອົາໄປປຽບທຽບກັນວ່າອັນໃດດີກວ່າອັນໃດ. ວ່າມັນບໍ່ມີວຽກໃດດີກວ່າວຽກໃດ, ບໍ່ມີວຽກໃດດີທີ່ສຸດ, ມີແຕ່ວຽກໃດທີ່ເໝາະສົມກັບເຮົາ ແລະ ເຮົາມີອຸດົມການທີ່ຈະໄປໃສເນາະ. ຖ້າວ່າມື້ນີ້ເຮົາໄດ້ເລືອກເຮັດວຽກທີ່ເຮົາມັກ, ເຮົາຕ້ອງການແລ້ວ, ກໍບໍ່ຕ້ອງເອົາໄປປຽບທຽບກັບວຽກອື່ນ ຫຼື ຄົນອື່ນ. ເຮົາກໍຕ້ອງຍຶດໝັ້ນ ທຸ່ນທ່ຽງອຸ່ນອຽງເນາະ, ຍຶດໝັ້ນຕັ້ງໃຈພັດທະນາ, ສ້າງເປົ້າໝາຍທີ່ຕົວເອງ ແລະ ເດີນບົນເສັ້ນທາງຂອງຕົວເອງເລືອກນະ. ຖ້າວ່າເຮົາເຮັດສຸດໆແລ້ວ, ເຮົາເປັນຕົວຂອງຕົວເອງ, ບໍ່ໜິງໃສ່ຜູ້ນັ້ນ, ບໍ່ໜິງໃສ່ຜູ້ນີ້, ເຮົາຮູ້ວ່າເຮົາຕ້ອງຮັບຜິດຊອບເສັ້ນທາງຂອງເຮົາ, ຊີວິດຂອງເຮົານະ ແລະ ຕັ້ງໃຈເດີນໄປໃຫ້ສຸດເສັ້ນນີ້ນະ. ຕໍ່ໃຫ້ເຮົາເຮັດສຸດໆແລ້ວ, ຕໍ່ໃຫ້ມັນບໍ່ສຳເລັດ ຫຼື ບໍ່ໄດ້, ເຮົາກໍບໍ່ຈຳເປັນຕ້ອງເສຍໃຈ, ເພາະວ່າການເລືອກເສັ້ນທາງຂອງຊີວິດນີ້, ສິ່ງທີ່ເຮົາຄວນພູມໃຈທີ່ສຸດ ຄືເຮົາມີໂອກາດໄດ້ຕັດສິນໃຈເລືອກດ້ວຍຕົວເຮົາເອງ. ເຮັດຫຍັງກໍແລ້ວແຕ່, ຖ້າເຮົາໄດ້ເລືອກແລ້ວ, ຢ່າງໜ້ອຍນະ, ເຮົາບໍ່ສຳເລັດ, ແຕ່ເຮົາກໍຍັງມີຄວາມໝາຍທີ່ວ່າ ເຮົາໄດ້ເປັນເຈົ້າຂອງຊີວິດຂອງເຮົາ, ເພາະເຮົາເປັນຄົນເລືອກໃຫ້ກັບຊີວິດເອງເນາະ. ສະນັ້ນຄືບໍ່ຕ້ອງເສຍໃຈ ຖ້າວ່າເຮົາໄດ້ເລືອກ ແລະ ເຮັດສຸດໆບໍ່ສຳເລັດ, ມັນຄືປະສົບການ, ມັນຄືບົດຮຽນເນາະ. ທຸກຢ່າງສາມາດເລີ່ມຕົ້ນໃໝ່, ແຕ່ຖ້າເຮົາຢືນຢັດຕັ້ງໃຈ, ຢືນຢັດສຸດໆ, ເຮົາຈະບໍ່ມີຄຳວ່າເສຍໃຈເນາະ. ເຮັດສຸດໆ ແລ້ວມື້ໜຶ່ງເຮົາກໍຈະໄປເຖິງປາຍທາງ. ຕໍ່ມາເນາະ ຄືຄົນສຳເລັດທຸກຄົນນີ້ ເຂົາຈະເປັນຄົນໜຶ່ງທີ່ອັດທະຍາໄສດີເນາະ, ມັກຈະສ້າງສາຍສຳພັນທີ່ອ່ອນໂຍນກັບເພື່ອນຮ່ວມງານເນາະ, ເປັນສາຍສຳພັນແບບຮັກແພງກັນ ແບບຄອບຄົວ ແບບເອື້ອຍ ແບບນ້ອງ ແບບອ້າຍຊີ້ນະ ຫຼືວ່າແບບພໍ່ແບບແມ່ ມີຄວາມຈິງໃຈແບບດຽວກັບທີ່ວ່າຢູ່ກັນເປັນແບບຄອບຄົວນະ. ຄືເຂົາຈະມັກສະແດງຕໍ່ເພື່ອນຮ່ວມງານແບບທີ່ວ່າມີຄວາມຈິງໃຈແບບນັ້ນ. ອັນນີ້ນີ້ ຄືຂ້າພະເຈົ້າເອງກໍມີໂອກາດໄດ້ຮ່ວມງານກັບຜູ້ທີ່ເຂົາສຳເລັດຫຼາຍໆທ່ານເນາະ, ເຊິ່ງວ່າເຮົາຮູ້ສຶກວ່າເຂົາກໍປຽບເໝືອນເປັນເອື້ອຍເປັນອ້າຍແທ້ໆຂອງເຮົານະ. ເວລາເຮົາຢູ່ໃກ້ແລ້ວເຮົາກໍຮູ້ສຶກແບບອຸ່ນໃຈ, ຮູ້ສຶກແບບບໍ່ໄດ້ລະແວງ ແລ້ວຮູ້ສຶກມີກຳລັງໃຈເນາະ, ແບບບໍ່ໄດ້ມີຄວາມຢ້ານ ຫຼືວ່າທີ່ວ່າເຂົາບໍ່ຄ່ອຍຈະໃຊ້ອຳນາດດອກ, ແຕ່ວ່າຈະຢູ່ກັນເປັນແບບຄອບຄົວນະ. ເປັນເພາະວ່າຈຸດນີ້ມັນກໍເປັນຈຸດໜຶ່ງທີ່ຈະຄອງໃຈອົງກອນ ຫຼືວ່າລູກນ້ອງ ຫຼືວ່າເພື່ອນຮ່ວມງານເນາະ ທີ່ເງິນມັນຊື້ບໍ່ໄດ້ຫັ້ນນະ. ຄືເພິ່ນບອກແລ້ວວ່າ ຖ້າວ່າມື້ນີ້ນະ ເຮົາເຮັດວຽກຮ່ວມກັບຄົນອື່ນເນາະ, ຖ້າວ່າຄັບທີ່ຢູ່ໄດ້ ແລະ ຄັບໃຈມັນກໍຢູ່ຍາກ. ແຕ່ຄົນສຳເລັດນະ ເຂົາເຈົ້າເຂົ້າໃຈເລື່ອງນີ້. ເວລາເຮັດວຽກເນາະ ກັບ ຄົນອື່ນ ຫຼືວ່າຄົນຕໍ່ໜ້າເຂົາຈະມີສາຍສຳພັນ ເປັນຄົນທີ່ຄ່ອນຂ້າງຈະອັດທະຍາໄສດີ ແລ້ວກະໃຫ້ກຽດເນາະ ຮັກແພງຊ່ວຍເຫຼືອຕະຫຼອດ. ໂຕນີ້ ສິ່ງນີ້ຄືຖ້າວ່າເຮົາມີໃນຕົວຂອງເຮົານີ້ນະ ບອກໄດ້ເລີຍ ເວລາເຮົາໄປຢູ່ໃສເຮັດວຽກຫຍັງນີ້ ກ້າວໜ້າແນ່ນອນ ແລະກະມີຄວາມສຸກແນ່ນອນເລີຍທຸກທ່ານ. ອຸດົມການຂໍ້ຕໍ່ມາເນາະ ຄືຄົນສຳເລັດນີ້ເຂົາຈະເປັນຄົນໜຶ່ງທີ່ມັກໃຫ້ກຳລັງໃຈຄົນອື່ນ, ມັກແບ່ງປັນ ແລ້ວກະຄິດສ້າງສັນ ນຳເອົາເວລາຢູ່ໃກ້ ຫຼືວ່າຢູ່ກັບເພື່ອນຮ່ວມງານ ຢູ່ກັບຄົນໃດກໍແລ້ວແຕ່ ເຂົາຈະເປັນຄົນໜຶ່ງທີ່ສ້າງສັນ ແລ້ວກະເຮັດໃຫ້ຄົນອື່ນນະຮູ້ສຶກດີ ອາລົມດີເນາະ ແລ້ວກະມັກໃຫ້ກຳລັງໃຈປະມານນີ້. ຢູ່ໃກ້ໃຜຄົນນັ້ນກໍໄດ້ຮັບແບບສານອາຫານສະໝອງຕະຫຼອດເລີຍນະ. ເວລາໄປຢູ່ໃກ້ໃຜ ເຂົາກໍຈະມັກເປັນນັກສ້າງແຮງບັນດານໃຈໃຫ້ຄົນນັ້ນມີກຳລັງໃຈ ມີຄວາມຫວັງທີ່ຈະເຮັດໃຫ້ຊີວິດໄປຕໍ່ ແລະ ພັດທະນາໄປໃນເຊີງບວກ ຫຼື ເຊີງທີ່ດີເນາະ. ອັນນີ້ເປັນຂໍ້ທີ່ສຳຄັນເລີຍແຫຼະ ຖ້າວ່າເຮົາເປັນຄົນໜຶ່ງທີ່ມັກໃຫ້ກຳລັງໃຈຄົນອື່ນນະ ມັນກໍຈະເຮັດໃຫ້ຫຼາຍໆຄົນທີ່ແບບວ່າຢາກຢູ່ໃກ້ເຮົາ ແລະ ເຮັດໃຫ້ເຮົາເອງນະ ກາຍເປັນຄົນໜຶ່ງທີ່ມີສະເໜ່ ເວລາຢູ່ໃກ້ແລ້ວຮູ້ສຶກໄດ້ກຳລັງໃຈເນາະ ຢູ່ໃກ້ແລ້ວໄດ້ແງ່ຄິດນະ ໄປຕໍ່ໄດ້. ອັນນີ້ຄືເປັນອຸດົມການທີ່ເຮົາຄວນເອົາເປັນແບບຢ່າງເລີຍ. ອຸດົມການຂໍ້ຕໍ່ມາເນາະ ກໍສຳລັບຄົນສຳເລັດນີ້ນະ ເຂົາຈະເປັນຄົນໜຶ່ງທີ່ບໍ່ເອົາຂອງຄົນອື່ນມາເປັນຂອງຕົວເອງເນາະ. ຄວາມສຳເລັດທີ່ຈະສ້າງຄວາມສຸກແບບສະຫງ່າ ສັງຄົມ ແລະ ຄົນອື່ນຍອມຮັບ ໄປໃສກໍມີແຕ່ຄົນຍ້ອງຍໍສັນລະເສີນນະ ເປັນໜ້າພໍໃຈຂອງຫຼາຍໆຄົນເນີ້ຍ ກໍຕ້ອງເປັນກຸ່ມຄົນທີ່ເກັ່ງ ແຕ່ວ່າບໍ່ເອົາປຽບຄົນອື່ນ ເປັນຄົນທີ່ຍຶດໝັ້ນໃນຫຼັກຂອງສັດຈະທຳ ຄຸນນະທຳເນາະ ບໍ່ໃຊ້ຄວາມເກັ່ງຂອງຕົວເອງໄປເອົາປຽບເນາະ ໄປເອົາຂອງຜູ້ອື່ນມາເນາະ. ເຊິ່ງຄັນຊິເອີ້ນໃນພາສາຂອງທຳມະ ຫຼື ພະພຸດທະສາສະໜາ ກໍຄືຮັກສາສິນຫ້ານັ້ນເອງເນາະ ນະ. ຖ້າວ່າເຮົາຮັກສາສິນ ເຮົາກໍຈະເປັນຄົນໜຶ່ງທີ່ແບບມີຄວາມສຸກນະເນາະ. ຖ້າວ່າເຮົາເປັນຄົນເກັ່ງ ແຕ່ໃຊ້ຄວາມເກັ່ງຂອງເຮົາໄປເອົາລັດເອົາປຽບ ໄປເອົາຂອງຄົນອື່ນມາ ມັນກໍຈະເປັນຄວາມສຳເລັດທີ່ບໍ່ມີໃຜຢາກເຂົ້າໃກ້ ບໍ່ມີໃຜຢາກເຄົາລົບ ແລ້ວກໍບໍ່ມີໃຜສັດທານະ. ສະນັ້ນແລ້ວມື້ນີ້ເນາະ ຄົນທີ່ເຂົາສູງ ຫຼືວ່າສຳເລັດ ແລະ ສະຫງ່າ ກໍຄືເຂົາຈະບໍ່ມັກເອົາຂອງຄົນອື່ນມາເປັນຂອງຕົວເອງນະ ເປັນສິ່ງທີ່ສຳຄັນ. ຖ້າເຮົາຢາກເປັນຄົນໜຶ່ງທີ່ມີຄວາມສຸກນະ ຖ້າວ່າຂາດຂໍ້ນີ້ ເຮົາກໍຈະແບບບໍ່ມີຄວາມສຸກແນ່ນອນ ເພາະວ່າບໍ່ມີໃຜຢາກຢູ່ໃກ້ເຮົາອີກ. ແລະ ສຳລັບອຸດົມການຂໍ້ຕໍ່ມາຄືແຊເນາະ. ຫຼາຍໆຄົນອາດຈະບໍ່ເຂົ້າໃຈວ່າ ເອະ ແຊແມ່ນຫຍັງເນາະ ເປັນຫຍັງຄືແຊ? ບໍ່ວ່າຈະເປັນເລື່ອງຂອງໄອເດຍຄວາມຮູ້ເນາະ ນອກຈາກນັ້ນກໍຄືເລື່ອງເງິນເນາະ. ເຊິ່ງອັນນີ້ຄືຄວາມເປັນຈິງເລີຍຂອງຄົນທີ່ເປັນຜູ້ນຳ ແລະວ່າສູງສຸດນະ ໂດຍສະເພາະແມ່ນຢູ່ທີ່ປະເທດຈະເລີນຈະເລີນເນາະ ນະ. ບໍ່ວ່າເຂົາຈະໄປໃສເຮັດຫຍັງເນາະ ຫຼືວ່າບໍ່ວ່າຈະເປັນການກິນ ການເດີນທາງເນາະ ເຂົາຈະແຊກັນທຸກເລື່ອງເລີຍນະ. ຄືຢ່າງເຊັ່ນ ເຮົາອາດຈະເຄີຍເຫັນຝຣັ່ງມາທ່ຽວບ້ານເຮົາເນາະ ປະເທດທີ່ເຂົາຈະເລີນ ຖ້າລະບົບສາກົນແທ້ໆນີ້ຈະເປັນລະບົບແຊທັງໝົດເລີຍນະ. ຢ່າງເຊັ່ນເຂົາໄປນັ່ງກິນເຂົ້າເນາະ ຝຣັ່ງ ເຂົາກໍຈະສັ່ງເຂົ້າມາແລ້ວກິນຈານດຽວກັນ ແລະ ເວລາຈົກເງິນຈ່າຍເຂົາຈະແຊກັນເນາະ. ໄປທ່ຽວຮອບໂລກເຂົາກໍຈະເຮັດແບບນັ້ນນະ. ອັນນີ້ຄືເປັນເລື່ອງນ້ອຍໆ ແຕ່ກໍສາມາດສ້າງຄວາມສຳເລັດທີ່ຍິ່ງໃຫຍ່ ເພາະການແຊມັນໝາຍເຖິງການປູກຝັງນິໄສຂອງການຮັບຜິດຊອບຊີວິດຂອງຕົວເອງເນາະ. ຖ້າມື້ນີ້ເຮົາໄປໃສ ເຮົາໜີແຕ່ໃຫ້ຄົນອື່ນຈ່າຍ ຢ່າງເຊັ່ນວ່າເຮົາໄປທ່ຽວກັບໝູ່ ເວລາໄປນັ່ງກິນເຂົ້າ ກໍໃຫ້ໝູ່ຈ່າຍ. ຄັ້ງທີໜຶ່ງ ໝູ່ອາດຈະລ້ຽງບໍ່ໄດ້ ຄັ້ງທີສອງ ໝູ່ລ້ຽງໄດ້ ຄັ້ງທີສາມ ໝູ່ລ້ຽງໄດ້ ແຕ່ໝູ່ກໍຮູ້ສຶກບໍ່ຢາກໄປນຳລາວຄັ້ງທີສີ່ ແລ້ວເວລານັ້ນຄືເຮົາກໍຈະກາຍເປັນຄົນໜຶ່ງທີ່ບໍ່ມີນິໄສຮັບຜິດຊອບຕົວເອງ ແລ້ວມັກໂຍນຄວາມຮັບຜິດນະໃຫ້ກັບຄົນອື່ນ ແລ້ວເຮົາກໍຈະກາຍເປັນຜູ້ນຳບໍ່ໄດ້. ຖ້າວ່າມື້ນີ້ເຮົາຈະເດີນທາງໄປກັບທີມ ຫຼື ກັບຜູ້ໃດຜູ້ໜຶ່ງຕະຫຼອດຊີວິດນະ ແນ່ນອນ ຫຼືວ່າເດີນໄປແບບຍາວໆນະ ມັນຕ້ອງແບບແຟໆໃສ່ກັນ ບໍ່ວ່າເຮົາຈະເຮັດ ສຳລັບອຸດົມການຂໍ້ສຸດທ້າຍເລີຍເນາະ ເປັນອີກກະແຈໜຶ່ງທີ່ແບບສຳຄັນທີ່ສຸດເລີຍແຫຼະ ເປັນໂຕຕັດສິນເລີຍວ່າເຮົາຊິສຳເລັດໄດ້ແທ້ບໍ່ເນາະ. ເຊິ່ງເລື່ອງນີ້ເນາະ ກໍຄືເຂົາຈະບໍ່ທຳຕົວເປັນຖ່ານນອກເຕົາ. ຄົນສຳເລັດທຸກຄົນນະທຸກທ່ານ ເຂົາຮູ້ວ່າສະພາບແວດລ້ອມທີ່ເຂົາຢູ່ນີ້ ມັນມີອິດທິພົນ ແລະ ມີຜົນຕໍ່ຊີວິດເຂົາເປັນທີ່ສຸດເລີຍເນາະ. ຄືທ່ານອາດຈະເຄີຍໄດ້ຍິນຄຳທີ່ວ່າ ຕົກໝູ່ແຫ້ງເປັນແຫ້ງ ຕົກໝູ່ກ້າເປັນກ້າເນາະ. ເຊັ່ນດຽວກັນ ຖ້າມື້ນີ້ນະ ເຮົາຢາກຊິປະສົບຜົນສຳເລັດ ແຕ່ວ່າເຮົາທຳຕົວແບບຫຼີກຫ່າງກັບທີມ ຫຼືວ່າທຳຕົວແບບວ່າຫ່າງເຫີນກັບຄົນສຳເລັດນະ ເຮົາກໍຈະກາຍເປັນຄົນທົ່ວໄປທີ່ບໍ່ໄດ້ສຳເລັດໃນຊີວິດ. ສະນັ້ນຄືມື້ນີ້ຖ້າວ່າເຮົາຢາກສຳເລັດນະ ເຮົາຢ່າທຳຕົວເປັນຖ່ານນອກເຕົາ. ເຮົາຈົ່ງເອົາຕົວເອງນີ້ມາຢູ່ໃກ້ທີມທີ່ຄິດບວກເນາະ ຫຼືວ່າມາໃກ້ຄົນສຳເລັດ, ອ່ານໜັງສືຂອງການທີ່ກ່ຽວຂ້ອງທີ່ຈະເຮັດໃຫ້ເຮົາກ້າວສູ່ຄວາມສຳເລັດ, ຟັງຂໍ້ມູນດີໆທີ່ມັນສອດຄ່ອງກັບເປົ້າໝາຍທີ່ເຮົາຈະໄປເນາະ ແລະກະບໍ່ທຳຕົວອອກຫ່າງຈາກທີມ, ທຳຕົວເປັນການປະສານງານຕິດຕໍ່ກັບທີມໄດ້ງ່າຍເນາະ, ປະສານງານກັນວ່ອງໄວສະດວກ, ເປັນທີມທີ່ເວີກ ມັນຈະໄດ້ເອີ້ນວ່າມີພະລັງເນາະ, ມີພະລັງ ເຕີມພະລັງ ເຕີມໄຟໃຫ້ກັນແລະກັນເນາະ. ເຂົາຈະແບ່ງເວລາມາພັດທະນາຕົວເອງສະໝ່ຳສະເໝີ ຈົນກວ່າເຂົາພໍໃຈກັບເປົ້າໝາຍ ແລະ ລາຍໄດ້ ຈົນເກີດຄວາມສຳເລັດທີ່ເປັນຜົນເປັນຊິ້ນເປັນອັນຂອງເຂົາເນາະ. ແລະນີ້ກໍເປັນຂໍ້ມູນເນາະ ດີໆ ທີ່ຂ້າພະເຈົ້າເອົາມາແບ່ງປັນເນາະ, ກໍເປັນເລື່ອງລາວ ແລະກະຄວາມຮູ້ທີ່ໄດ້ມາຈາກຜູ້ປະສົບຜົນສຳເລັດ ທີ່ເພິ່ນເປັນທີ່ປຶກສາກ່ຽວກັບການສ້າງທຸລະກິດຂອງຂ້າພະເຈົ້ານັ້ນເອງເນາະ. ສະນັ້ນແລ້ວເນາະ ກະຢາກຈະຝາກໃຫ້ທຸກຄົນເອົາໄປປັບໃຊ້ໃນການທີ່ຈະດຳລົງຊີວິດເພື່ອເກີດສັງຄົມທີ່ໜ້າຢູ່, ສັງຄົມທີ່ມີຄຸນນະທຳ, ສັງຄົມທີ່ແບບວ່າສຳເລັດ ແລະ ມີແຕ່ຄົນຮັກ, ມີແຕ່ຄົນຍອມຮັບ, ມີແຕ່ຄົນຢາກຢູ່ໃກ້ເນາະ, ມີແຕ່ຄົນສັນລະເສີນເນາະ, ສັດທາຕົວເຮົາ. ນີ້ເປັນເລື່ອງທີ່ເຮັດໃຫ້ສັງຄົມໜ້າຢູ່ຫຼາຍຂຶ້ນເນາະ. ສຳລັບຂ້າພະເຈົ້າເອງມື້ນີ້ກະຂອບໃຈເນາະທີ່ຕິດຕາມ ແລະກະກົດໄລກົດແຊ. ຂໍຝາກທຸກທ່ານໄວ້ສ່ຳນີ້ເນາະ.